ເຮົາຢາກ ຄົນໝັ້ນຢາກແຕ່ງຮີດ. ຮະ? ຄົນໝັ້ນຢາກແຕ່ງຮີດ. ຄົນໝັ້ນແຕ່ງຮີດ? ໂດຍ. ແຕ່ງຮີດຫຍັງຫັ້ນນະ? ຮີດເຮົາ. ເອົ້າ ເປັນຫຍັງຕ້ອງແຕ່ງຮີດເນາະ? ແບບຫາຮີດເຮົາຍັງບໍ່ໄດ້ແຕ່ງ. ບັດເຮົາໄປຢ້ຽມຢາມອ້າຍເຮົາ ຂຶ້ນເຮືອນບໍ່ໄດ້. ຕອນເຮົາ ບາດນີ້ແມ່ນຫຍັງເດ້ເນາະ ສຽງເດັກນ້ອຍຮ້ອງແຈວໆຢູ່ນີ້ເນາະ ຫິວເຂົ້າຫິວນົມບໍ່ເນາະນີ້. ທາງພໍ່ກັບແມ່ຫາຢູ່ຫາກິນບໍ່ຈັກ ອັນນີ້ພີ່ນ້ອງເນາະ. ເອົາ ມື້ນີ້ກະຖືວ່າທ້ອງຟ້າພີ່ນ້ອງເນາະ ມອງຂຶ້ນໄປກະຮູ້ສຶກວ່າແຈ້ງໆ ໃສໆ ມື້ນີ້ເນາະ ບໍ່ເຖິງກັບຄຶ້ມຟ້າຄຶ້ມຝົນ. ເອົາ ກ່ຽວເຂົ້າກ່ຽວນ້ຳນີ້ກະໄກຢູ່ແບບນີ້ພີ່ນ້ອງເອີຍເນາະ. ເອົາເນາະ ຖືວ່າຕັດພາບມາມື້ນີ້ພີ່ນ້ອງເນາະ ເປັນເວລາກະທ່ຽງຊິເຂົ້າບ່າຍໂມງແລ້ວເນາະ ສຳລັບທາງຊ່ອງທາງ ທາງພໍ່ນ້ອງເປວເດີພີ່ນ້ອງເດີເນາະ. ມາຢູ່ນີ້ແຫຼະພີ່ນ້ອງເນາະ ໜ້າບ້ານເຮືອນຊານຂອງທາງນ້ອງອອນມື້ນີ້ພີ່ນ້ອງເນາະ. ເອົາ ອັນນີ້ກໍຊິເປັນເລົ້າເຂົ້າບໍ່ ຫຼືແມ່ນເລົ້າອີ່ຫຍັງອັນນີ້ພີ່ນ້ອງເອີຍ. ມາຫຼາຍເທື່ອແລ້ວ ວ່າຊິຖາມຫຼາຍເທື່ອແລ້ວ ຄືເບິ່ງແລ້ວຄືຈັກແນວໃດອັນນີ້ເນາະ. ຊິແມ່ນຫ້ອງຄົວບໍ່ ຫຼືວ່າເລົ້າເຂົ້າ ຫຼືວ່າໝ່ອງເຮັດຢູ່ເຮັດກິນ. ໜ້າຈະແມ່ນຫ້ອງຄົວພີ່ນ້ອງເອີຍເນາະ. ບໍ່ແມ່ນເຮືອນພີ່ນ້ອງເອີຍ ບໍ່ແມ່ນເລົ້າເຂົ້າເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ທັກທາຍສະບາຍດີພີ່ນ້ອງທາງຢູທູບ ແລ້ວກະແຟນເພຈເນາະ. ມື້ນີ້ກະພໍດີວ່າມາຫາທາງນ້ອງອອນ ມີທາງເອັຟຊີໃຈດີຈາກຫຼວງນ້ຳທາເນາະ ຢູ່ລາວເຮົານີ້ແຫຼະພີ່ນ້ອງເນາະ. ເພິ່ນກະໄດ້ຮັບໄດ້ຊົມ ເຫັນຄລິບທີ່ທາງນ້ອງອອນ ທີ່ວ່າໄປນັ່ງຢູ່ບ້ານເຮືອນຊານຂອງທາງນ້ອງນ້ຳຫັ້ນແຫຼະພີ່ນ້ອງເນາະ ທີ່ວ່າຊ່ວງເລີ່ມຕົ້ນທີ່ວ່າລາວຜິດກັນກັບຜົວລາວຫັ້ນແຫຼະພີ່ນ້ອງ ຕັ້ງແຕ່ຜົວຍັງບໍ່ທັນໄດ້ໄປບຳບັດຢູ່ຄຸກເນາະພີ່ນ້ອງເນາະ. ມັນກໍເປັນຄລິບທີ່ວ່າຫຼາຍເດືອນຜ່ານມາແລ້ວພີ່ນ້ອງເນາະ ເພິ່ນກໍໄດ້ຮັບໄດ້ຊົມແລ້ວເພິ່ນຢາກຊ່ອຍເນາະ. ພໍດີວ່າທາງເອັຟຊີເພິ່ນກໍໄດ້ຝາກເງິນມາຈຳນວນ 100,000 ກີບເນາະ ໃຫ້ທາງບໍ່ຊຽງນີ້ມາມອບໃຫ້ທາງຄອບຄົວນ້ອງອອນນີ້ແຫຼະພີ່ນ້ອງເນາະ ຫຼືວ່າແມ່ລູກສີ່. ເອົາ ນີ້ແຫຼະພີ່ນ້ອງ ຈາກເອັຟຊີຫຼວງນ້ຳທາເນາະພີ່ນ້ອງເນາະ. ມື້ວານນີ້ກໍໄປມອບໃຫ້ທາງນ້ອງມອມຢູ່ເມືອງນອງພຸ້ນພີ່ນ້ອງເນາະ. ປາດໂທ້ ເດີນທາງໄປໄກເຕີບພີ່ນ້ອງເນາະ 50,000 ກີບ ແລ້ວກະບໍ່ຊຽງມອບເງິນສ່ວນໂຕໃຫ້ນຳ ເພີ່ມໃຫ້ທາງນ້ອງເພິ່ນນຳເນາະພີ່ນ້ອງເນາະ. ແລ້ວກະຂາກັບມາບັດຟ້າຝົນບັດຕົກເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ຈາກເອັຟຊີຫຼວງນ້ຳທາເນາະພີ່ນ້ອງເນາະ. ເພິ່ນກໍໄດ້ຮັບໄດ້ຊົມ ແລ້ວກໍເປັນເອັຟຊີທີ່ຕິດຕາມເນາະພີ່ນ້ອງເນາະ. ເອົາ ໄປເບິ່ງນຳກັນ ບັດນີ້ທາງນ້ອງອອນອາດຈະບໍ່ໄດ້ໄປມື້ນີ້ພີ່ນ້ອງເນາະ ຫາເຄື່ອງຂອງມາຂາຍ. ມາ ດຽວເຂົ້າໄປເບິ່ງນຳກັນ. ຍັງເອົາກະຕຸກນ້ຳໄປໃສນີ້? ເມືອແຕ່ຕັດ ຫຶ? ເມືອເສຍຫຍ້າ. ເມືອແຕ່ເສຍຫຍ້າ. ໂດຍ. ໂອ້ ໂອ້ ດີດອນີ້. ຈະໄປແຫຼະເນາະ. ອັນທາງລູກໆ ອັນເພິ່ນເລີກຮຽນບໍ່? ໂດຍ ສະບາຍດີ. ໂດຍ ເອົາ ທາງນ້ອງອອນ ລູກເຂົາພັກ. ນ້ອງເປັນຫຍັງຄືພັກຫັ້ນນະ? ຄູບອກພັກ. ຄູບອກພັກ. ໂອ້ ເປັນຫຍັງຄືພັກຫັ້ນນະເນາະ? ມີງານແບບວ່າອັນນີ້ບໍ່? ໂທດເດີ ໜີບໄມກ່ອນ. ໂດຍ. ຄືຊິພັກ ຈັ່ງພັກມື້ດຽວບໍ່? ໂດຍ. ມື້ນີ້ວັນອັງຄານມື້ນີ້ເນາະ. ໂດຍ. ກໍໄດ້ພັກ ແລ້ວບໍ່ໄດ້ໄປ. ມື້ວານນີ້ເຮົາໄປຂາຍໜໍ່ໄມ້. ມື້ນີ້ພັກຜ່ອນກໍໄປເສຍຫຍ້າອີກ ເສຍຫຍ້າມັນ. ມື້ນີ້ບໍ່? ໂດຍ. ຫາກະມານີ້ບໍ່ນີ້? ໂດຍ ກຳລັງຊິມາ. ໂອ້ ເປັນຈັ່ງໃດ ມັນງາມຢູ່ບໍ່? ມັນງາມ ຢູ່ເຕັດນ້ອງເຮົາ. ຢູ່ໃສນະ? ຢູ່ສວນເຕັດນ້ອງເຮົາ ໝ່ອງສອນນັ້ນ. ຕິດໜອງໝ່ອງນີ້ບໍ່? ໂດຍ. ທີ່ວ່າໝ່ອງຕິດໝາກກົກໝາກກະບົກນະ? ໂດຍ. ແຖວນັ້ນບໍ່? ໂດຍ. ອໍ ເອົາ ມັນເຈົ້າຢູ່ຫັ້ນແຖວນັ້ນບໍ່ຊະ? ໂດຍ. ອໍ ກໍບໍ່ໄດ້ໄກປານໃດຊະເນາະ. ໂດຍ. ອອກໄປນີ້ໂຄ້ງໄປໝ່ອງນີ້ເນາະ. ບໍ່ໄດ້ໄກ. ຄັນວ່າໝ່ອງທີ່ໄປກັບອັນໝ່ອງນ້ອງສອນເນາະ. ໂດຍ. ເຮົາເສຍຫຍ້າ ເຮົາເສຍບ່ອນນີ້ ບ່ອນນີ້ເຮົາຂາຍແລ້ວເດ້ ເຮົາກົນຂາຍແລ້ວ. ກົນຂາຍແລ້ວ? ໂດຍ. ໂອ້ຍ ຄືກົນໄວແທ້ ມາມື້ນັ້ນຄືວ່າຍັງເວົ້ານຳກັນຢູ່. ຂາຍບໍ່ໄດ້ຫຼາຍ ໝົດໜູກິນ. ໂອ້ ກໍນ້ຳຖ້ວມແດ່ ເນົ່າໝົດ. ເຮົາໄດ້ແຕ່ເຈັດເປົາ. ໄດ້ມັນນະເຈັດເປົາ. ໂດຍ. ທີ່ວ່ານ້ອງສອນແກ່ໄປຂາຍມື້ນັ້ນບໍ່? ໂດຍ. ອໍ ໄດ້ເທົ່າໃດເກາະ? ໄດ້ 270,000. ກໍເຮົາໃຫ້ນ້ອງເຮົາ 100,000 ນ້ອງເຮົາບໍ່ເອົາ ເອົາແຕ່ 50 ຊື້ນ້ຳມັນ. ສົ່ງຄືນໃຫ້ເຮົາ 50. ໄດ້ 200,000. ໂດຍ. ບັດນີ້ເຈົ້າໃຫ້ທາງອັນນ້ອງ ທາງນ້ອງສອນ 50,000. ໂດຍ 100,000. ໃຫ້ 100,000. ໂດຍ. ແຕ່ວ່າລາວເອົາ 50,000. ໂດຍ. ເຕີມນ້ຳມັນ ຊື້ນ້ຳມັນ ຊື້ນ້ຳມັນຕັດຫຍ້າ. ເຫັນຢູ່ ເຫັນລາວຊື້ນ້ຳມັນຢູ່ມື້ນັ້ນນະ. ໂອ້ 50,000 ສົ່ງຄືນໃຫ້ເອື້ອຍ. ເຮົາວ່າເອົາ 100,000 ເລີຍ ບໍ່ສົ່ງຄືນກໍຢ່າ ຢ່າລະ ເອົາແຕ່ 50,000 ນ້ອງເຮົາວ່າ. ເນາະ ເຮົາເມືອແຕ່ຕັດຫຍ້າ ກຳລັງຊິໄປສອນອີກ. ຊິໄປສອນອີກ? ໂດຍ. ປ້າ ຂະຫຍັນແທ້ນີ້ ຫາຢູ່ຫາກິນຜະລຶກແທ້. ໄປສອນປາໃຫ້ລູກກິນ. ຍ່າງໄປບໍ່? ໂດຍ ຍ່າງ. ລົດ ອັນລົດຈັກເອົາໄວ້ນອກພຸ້ນບໍ່ຊະເນາະ? ເອົາໄວ້ ເອົາໄວ້ຢູ່. ນີ້ຊິໂຍກເຂົ້າມາໃນພີ້ບໍ່? ໂດຍ. ຄືວ່າເອົາໄວ້ນອກແລ້ວ ໂອ້ ເຫ່ຍໄດ໋ ຮຽບຮ້ອຍເດ້ເນາະ. ໂດຍ. ຂາຍໜໍ່ໄມ້ວານນີ້ໄດ້ 100,000 ເງິນຫວຽດ. ເງິນ ຖ້າເປັນເງິນກີບເຮົາໄດ້ຊະ? 80,000. 80,000. ໂດຍ. ທີ່ໄປຂາຍຢູ່ຫວຽດພຸ້ນບໍ່? ໂດຍ. ອັນວ່າໜໍ່ໄມ້ນີ້ຍັງມີໜໍ່ໄມ້ຫຍັງແດ່ຊ່ວງນີ້ເນາະ? ມີໜໍ່ໄມ້ໄລ່ ໜໍ່ໄມ້ພາງ ໜໍ່ໄມ້ບົງ. ໜໍ່ໄມ້ບົງກໍຍັງຢູ່ບໍ່? ໂດຍ. ເຮົາໄດ້ ສຽງຢາກໄດ້ໜໍ່ໄມ້ບົງ ບັດມື້ຊິເມືອເດີ ຄັນວ່ານັ້ນກໍຫາໃຫ້ບໍ່ສຽງແດ່. ໂດຍ. ດຽວຊິເຮັດໜໍ່ໄມ້ອຸດໜູນຊ່ອຍດອກ. ບໍ່ເອົາເມືອແກງເມືອຫຍັງນີ້ແຫຼະ. ມື້ໃດອ້າຍເມືອອ້າຍບອກ ເຮົາໄປຫາໃຫ້. ອາດຈະເປັນວັນເສົາພຸ້ນບໍ່ຈັກ ຢູ່ອີກກ່ອນ ອີກອາທິດໜຶ່ງກ່ອນ ອີກຫຼາຍມື້ຢູ່ດອກ. ເຮົາເສຍຫຍ້າ ວັນນີ້ເຮົາຢາກເຮັດໂລະ. ຮະ? ເຮົາຄົນເຮັດໂລະ ເຮົາປູກໄມ້ ຢາກປູກໄມ້ອີກ ຄົນແລ້ວກໍປູກໄມ້. ຢູ່ໝ່ອງອັນກົ້ນນີ້ບໍ່? ໂດຍ. ຄົນແລ້ວກໍຊິໄປປູກໄມ້ອີກ. ໂດຍ. ເຮັດໂລະ ເຮັດໃຫຍ່ໆ ໂລະສ່ຳນີ້. ຄັນພົ້ນນ້ຳ ນ້ຳບໍ່ໄດ້ຖ້ວມບໍ່ເນົ່າດອກ ຄືປີກາຍນີ້ນ້ຳບໍ່ໄດ້ຖ້ວມ ເຮົາຂາຍໄດ້ລ້ານໜຶ່ງ. ປີນີ້ນ້ຳຖ້ວມເນົ່າໝົດ ໄດ້ແຕ່ 270,000. ປີນີ້ ໂອ້ ຂາດທຶນຫຼາຍເນາະ. ໂດຍ. ເນື້ອທີ່ກໍປູກຄືເກົ່າບໍ່? ໂດຍ. ແຕ່ວ່າຫາກມັນບໍ່ໄດ້ເນາະ. ໂດຍ. ບວກກັບອັນນີ້ເດ້ ຄ່າມັນມັນກໍລົງບໍ່ແມ່ນບໍ່? ໂດຍ ລົງແລ້ວ. ຫັ້ນ ເຮັດກໍເສຍແຮງຊື່ໆ. ປີທີ່ແລ້ວໂລເທົ່າໃດສາມັນນະ? ໂລລະ ໂລ 1,100. ຫຶ? ໂລ 1,100. ປີກ່ອນພຸ້ນໃດ? ປີກ່ອນໂລ 3,000. ຫັ້ນ 3,000 ອັນນີ້ປີນີ້ໂລລະ 1,100 ເນາະ. ໂດຍ. ມັນກໍແຕກຕ່າງກັນຫຼາຍຢູ່. ຖ້າວ່າໂລ 3,000 ຄືແຕ່ເກົ່າ ເຈົ້າກໍຊິໄດ້ຢູ່ປະມານ ໂອ້ ສີ່ຫ້າຫົກແສນພຸ້ນບໍ່ຈັກເນາະ ກໍບໍ່ຫຼຸບກັບປານນີ້. ແຕ່ວ່າປີນີ້ມັນກໍລາຄາມັນກໍລົງຫຼາຍ. ໂດຍ. ມັນເກືອບສອງເທົ່າພຸ້ນເນາະ ຈາກສາມເຖິງເດືອນໜຶ່ງເນາະ ສອງເທົ່າພຸ້ນ. ໂດຍ. ມັນເປັນບໍ່ໄດ້ແດ່. ມັນເຮົາຢູ່ແຕ່ສວນນ້ອງເຮົາຜູ້ດຽວ ຈັກຊິເຮັດແບບໃດ ຈະຂາຍຄືເຂົາ. ບັດນີ້ຍັງຫຼາຍຢູ່ບໍ່ຊະ ໂຕນີ້? ຍັງຫຼາຍ. ຄິດວ່າໄດ້ປະມານສ່ຳໃດຊະນ້ອງ ສ່ວນມັນໂຕນີ້? ເຮົາຂາຍປີເກົ່ານັ້ນ ເຮົາໄດ້ 5 ລ້ານ. 5 ລ້ານ? ໂດຍ. ໂອ້ ບໍ່ໄດ້ໜ້ອຍເດ້ 5 ລ້ານນີ້ເນາະ. ໂດຍ. ແຕ່ປີນີ້ເຮົາບໍ່ຮູ້ ຍັງບໍ່ໄດ້ຂາຍ. ໂດຍ ໂດຍ ໂດຍ. ເອົາ ນ້ອງອອນ ເຈົ້າຂຶ້ນໄປນັ່ງພຸ້ນກໍໄດ້ ໝ່ອງຂ້າງຕິບເຂົ້າຫັ້ນນະ. ດຽວໄປສຽງນັ່ງນຳກ່ອນ. ໂອເຄ ເອົາ ຫັ້ນແຫຼະ. ໂອ້ ຖືວ່າໄດ້ຫຼາຍມັນເຈົ້າກໍເນາະ. ໂດຍ. ເອົາ ບໍ່ສຽງນັ່ງນຳນີ້. ກໍຖືວ່າປີນີ້ນີ້ຊິບໍ່ແມ່ນໄດ້ຮອດ 10 ລ້ານພຸ້ນບໍ່ຈັກຊະ. ບໍ່ ມັນລົງແລ້ວ. ມັນລົງແລ້ວເນາະ. ໂອ້ ແມ່ນເນາະ ລືມໄປ. ມື້ໃດຊິກົ່ນຊະໂຕນີ້ນະນ້ອງ? ເຮົາຜູ້ດຽວກົ່ນບໍ່ໄດ້. ບໍ່ ປະມານນັ້ນ ກະວ່າຊິກົ່ນຫັ້ນນະ ມື້ໃດມັນຊິກົ່ນ? ແບບຜູ້ດຽວມັນຍາກ. ເຮັດແນວໃດຊະບາດນີ້? ເອົາໄວ້. ເຮັດແນວໃດບາດນີ້? ໃຫ້ຈ້າງຄົນບໍ່ ຫຼືວ່າ? ຈ້າງບໍ່ມີເງິນ. ເຮົາຢາກຂົນມັນ ຢາກແຕ່ງຮີດ. ຮະ? ຂົນມັນຢາກແຕ່ງຮີດ. ຂົນມັນແຕ່ງຮີດ? ໂດຍ. ແຕ່ງຮີດຫຍັງຫັ້ນນະ? ຮີດເຮົາ. ເອົ້າ ເປັນຫຍັງຕ້ອງແຕ່ງຮີດເນາະ? ແບບຫາຮີດເຮົາຍັງບໍ່ໄດ້ແຕ່ງ. ບັດເຮົາໄປຢ້ຽມຢາມອ້າຍເຮົາ ຂຶ້ນເຮືອນບໍ່ໄດ້. ຕອນເຮົາໄປຢ້ຽມຢາມອ້າຍເຮົາ ເຮົາຂຶ້ນເຮືອນບໍ່ໄດ້ ອ້າຍເຮົາເຈັບມັນເດ້. ຍັງຕ້ອງແຕ່ງຮີດກ່ອນບໍ່ບາດນີ້ນະ? ໂດຍ. ໂອ້ ແຕ່ງຮີດແລ້ວກໍຈັ່ງຂຶ້ນເຮືອນໄດ້? ໂດຍ. ຂຶ້ນເຮືອນອ້າຍພຸ້ນບໍ່? ໂດຍ. ຄືຕອນນີ້ຍັງຂຶ້ນບໍ່ໄດ້ຊັ້ນບໍ່? ບໍ່ໄດ້ ຍັງຄລ່ຳ. ເຮົາໄປຢ້ຽມຢາມອ້າຍເຮົານະ ເຮົາໄປ ເຮົາຢູ່ຕາລາງແບບນີ້ ຂຶ້ນເຮືອນບໍ່ໄດ້. ກໍຄົນໃນບ້ານນະຕ້ອນເຮົາ ໂອ້ ແມ່ຄອນເອີຍ ຈັກມື້ໃດເຈົ້າຂຶ້ນເຮືອນເປັນ. ເຮົາວ່າເຮົາອອດ ເຮົາຖ້າຂາຍມັນກ່ອນ. ບາດນີ້ຂຶ້ນຮີດນີ້ມັນໃຊ້ເງິນບໍ່ ຫຼືວ່າແບບໃດເນາະ? ບໍ່. ເຮັດແບບໃດຊະ? ໄດ້ເງິນຊື້ໝູໂຕໜຶ່ງ ໄກ່ແດ່ ກໍແບ້ໂຕໜຶ່ງພໍ. ອໍ ມັນກໍຫຼາຍເຕີບຢູ່ເດ້ຊະເນາະ. ບໍ່ໄດ້ຫຼາຍ. ເອົ້າ ແບ້ ໝູເບາະ? ສອງລະ. ຫັ້ນ ແບ້ນີ້ກໍໂຕໜຶ່ງມັນກໍເກືອບ ໂດຍ ລ້ານປາຍ 2 ລ້ານແລ້ວບໍ່ຈັກ ໝູອີກບາດນີ້. ໂດຍ. ໄກ່ອີກເນາະ. ຄັນເຮົາໄດ້ 5 ລ້ານ ມັນເຮົາ ບາງເທື່ອກໍກົມ ບາງເທື່ອກໍບໍ່ຄົບ. ເຮົາ ອັນນີ້ຕ້ອງ ມັນເປັນປະເພນີ ຖ້າວ່າບໍ່ເຮັດນີ້ກໍບໍ່ໄດ້ແມ່ນບໍ່ນ້ອງ ອັນນີ້ນະ? ໂດຍ. ຄັນເຮົາໄປກິນເຂົ້ານຳກັນກໍບໍ່ໄດ້ ຍັງບໍ່ໄດ້ແຕ່ງຮີດເດ້ ຮີດເຮົາຕ້ອງຄລ່ຳ. ເປັນຮີດ ຄັນອ້າຍເຮົາໄປເຮືອນເຮົາກໍຂຶ້ນເຮືອນເຮົາບໍ່ໄດ້. ຖ້າຂຶ້ນໄປນີ້ແບບເປັນຈັ່ງໃດນ້ອງ? ສົມມຸດຖ້າແບບບໍ່ໄດ້ເຮັດແຕ່ງຮີດ ຖ້າຂຶ້ນໄປນີ້ ເປັນເຈັບເປັນໄຂ້. ເປັນເຈັບເປັນໄຂ້. ໂດຍ. ແບບວ່າປ່ວຍກະທັນຫັນແລ້ວນະ ອັນນີ້ເນາະ. ໂດຍ. ເຮົາເວົ້າ ເຮົາບອກແລ້ວອ້າຍເຮົາ ເຮົາຂາຍມັນກ່ອນອ້າຍ ແຕ່ງຮີດເຮົາ ເຮົາຖ້າ. ເປັນຈັ່ງໃດຊະ ທາງອ້າຍເຈົ້າໄຄແລ້ວບໍ່? ຄືວ່າໄປຜ່າຕັດບໍ່? ບໍ່ ໄຄແລ້ວ ແບບເຂົາຊື້ຢາເຈັບຄໍ. ຢາເຈັບຄໍ. ໂດຍ. ອັນບໍ່ເຫັນຢາລາວໄປມື້ນັ້ນນັ້ນ ຄືວ່າອັນລາວໄປຫາອັນນີ້ໄດ້ບໍ່? ບໍ່ ລາວໄປຢ້ຽມຢາມ. ມື້ນີ້ກໍເລີຍບໍ່ໄດ້ໄປ. ບັດນີ້ເຈົ້າໄປເທື່ອໜຶ່ງບໍ່ ໄປຢ້ຽມລາວນະ? ໂດຍ ເຮົາໄປເທື່ອໜຶ່ງ ດີ ໄຄໆແດ່ ຊື້ຢາໃຫ້. ຢາເຈັບ ດີເຈັບຄໍ. ດີເຈັບຄໍ. ໂດຍ. ກໍເຮົາຂຶ້ນເຮືອນບໍ່ໄດ້. ໄປ ອ້າຍເຮົາເຈັບກໍລົງຢູ່ຕາລາງ ຢາກຫຼິ້ນນຳເຮົາເດ້. ອ້າຍເຮົາເຈັບກໍລົງຢາກຫຼິ້ນນຳເຮົາ. ມີແຕ່ນັ່ງຢູ່ຕາລາງເນາະ. ໂດຍ. ໂອ້. ເຮົາຄິດ ເອີຍ ອ້າຍເຈັບກໍຍັງລົງຫຼິ້ນນຳເຮົາ. ເຮົາຄິດຢູ່ໃນໃຈ ເຮົາຢາກແຕ່ງຮີດ. ຄືເປັນແນວນີ້ເນາະ ງົງຄືກັນໄດ໋ ບໍ່ຊຽງ ປະເພນີນີ້ກະ ມັນຕ້ອງເສຍລົ້ມ ເສຍຫັ້ນເສຍນີ້ເນາະ ຫຼາຍສິ່ງຫຼາຍຢ່າງ. ຖ້າບໍ່ເຮັດກະແມ່ນເຈັບໄຂ້ໄດ້ປ່ວຍ. ໂດຍ. ຄືເຈົ້າພີ້ບໍ່ເຈັບນະ? ໂດຍ. ອັນນີ້ແບບເພິ່ນເຄີຍເຮັດມາແບບຊີ້ຊັ້ນບໍ່ນ້ອງ? ໂດຍ. ຖ້າເຮົາບໍ່ເຮັດເດ້ຊະ ເອົາ ຍົກຕົວຢ່າງ. ຄັນບໍ່ເຮັດແບບຍາກ. ຖ້າບໍ່ເຮັດເລີຍນີ້ໄດ໋? ບໍ່ເຮັດເລີຍຍາກ. ໄປແລ້ວເພິ່ນກໍບໍ່ໃຫ້ຂຶ້ນແບບຊີ້ບໍ່? ໂດຍ. ອໍ. ເວລາແບບຕອນເຮົາຜິດກັບຜົວນັ້ນ ຕອນຜົວເຮົາຍັງ ເຮົາເມືອນະ ກາງຄືນກໍນອນຢູ່ຕາລາງນີ້. ເຮົາເມືອເຮືອນພໍ່ເຮົາ ຍັງພໍ່ແມ່ເຮົາ ຍັງບໍ່ໄດ້ຕາຍນັ້ນ ເຮົາເມືອເທື່ອໜຶ່ງ ກໍຜົວເຮົາໄປຮັບເຮົາ ກໍເຮົາເມືອຄືນ ເຮົາຢາກຢູ່ເຮືອນເຮົາເອງເດ້. ລູກກໍຫຼາຍ ບໍ່ຢາກຢູ່ນຳພໍ່ແມ່ເຮົາ ຢາກຢູ່ເຮືອນເອງ. ໂດຍ ປົກກະຕິແລ້ວບໍ່ເນາະ. ໂດຍ ມັນຈັ່ງສະບາຍ ບໍ່ຄືຢູ່ເຮືອນຕົວເອງໄດ໋ເນາະ. ໂດຍ. ຢາກເຮັດຫຍັງກໍເຮັດ ມັນກໍສະດວກສະບາຍ ບໍ່ມີໃຜບັງຄັບ. ແຕ່ເຮົາມາຢູ່ນຳເຮືອນ ອັນນີ້ມັນຢູ່ຍາກໄດ໋ເນາະ. ໂດຍ. ຕອນທີ່ເຮົາຢູ່ບ້ານນາຫຼົວນັ້ນ ໄປສາມມື້ນັ້ນ ລູກເຮົາພາແມ່ກັບບ້ານ ຄິດຮອດເອື້ອຍນະ ເອື້ອຍບໍ່ໄດ້ໄປເດ້ ຄິດຮອດ. ພາແມ່ເມືອຕະຫຼອດເລີຍ. ຢາກຢູ່ເຮືອນເອງ ລູກເຮົາ ນ້ອງວັນທອງນະ ເຮົາເວົ້າ ຖ້າກ່ອນລູກເອີຍ ແມ່ບໍ່ກ້າເມືອລະ ພໍ່ຢາກຕີແມ່. ກໍລູກເຮົາມີໝູ່ ລູກເຮົາໄປຫຼິ້ນນຳໝູ່ໃຜແດ່ ບັດໝູ່ລາວໄປໝົດ ກໍແອວອີກ ເຮົາຢາກເມືອອີກ. ນະ ສະເນາະ ເລື່ອງຮີດຄອງປະເພນີກໍມັນກໍຂຶ້ນຢູ່ກັບເຈົ້າເນາະ. ຖ້າເຈົ້າຢາກເຮັດກໍເຮັດເນາະ ຖ້າບໍ່ຢາກເຮັດກໍຄືເວົ້ານະ ມັນກໍຮີດຄອງເນາະ ບໍ່ຄືກັນ. ໂດຍ. ເຮົາຖ້າຂາຍມັນ. ເຮົາໃຫ້ເອື້ອຍອ້າຍເຮົາຖ້າຂາຍມັນ. ເອົາ ດຽວຈັ່ງວ່າກັນຊະໂຕນີ້ເນາະ. ໂດຍ. ແລ້ວແຕ່ທາງເຈົ້າຊິຈັດແຈງເຮັດເອງແບບໃດເນາະ. ໂດຍ. ວ່າຕາມຮີດຄອງປະເພນີນີ້ເຮົາບໍ່ຮູ້ເດ້ພີ່ນ້ອງ ຕາມຄວາມເຊື່ອເນາະ ຕາມຄວາມເຊື່ອ ເອົາງ່າຍໆຊະ ເພາະເຂົາເຈົ້າຖືມາແບບນີ້ ລາວເທິງພີ້ເຂົາເຈົ້າຊິເປັນແບບນີ້ ບໍ່ຄືບ້ານເຮົາເດ້ພີ່ນ້ອງ. ໂດຍ. ຄືຮີດຊຸມເຈົ້າໄຄແນ່ ຄືບໍ່ໄດ້ແຕ່ງຮີດກໍຂຶ້ນເຮືອນ. ບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງທາງບໍ່ຊຽງນີ້. ນະ ຫັ້ນແຫຼະເນາະ ກະພໍດີວ່າມີທາງ FC ເພິ່ນຢູ່ຫຼວງນ້ຳທາ ຢູ່ລາວເຮົານີ້ແຫຼະ ຢູ່ພາກທາງເໜືອພຸ້ນແຫຼະ ທີ່ວ່ານ້ຳຖ້ວມກ່ອນໜ້າຫັ້ນແຫຼະ. ເພິ່ນຕິດຕາມທາງເຟສ ເພິ່ນໄດ້ໂອນເງິນມາໃຫ້ຈຳນວນ 100,000 ກີບເດີນ້ອງເດີ. ໂດຍ. ແລ້ວແຕ່ເຈົ້າຊິຈັດແຈງເນາະ. ໂດຍ. ເອົານ້ອງ ເອົາ. ຂອບໃຈເດີ. ໂອເຄ ເອົາ ຫັ້ນແຫຼະເນາະ ເອົາໄວ້ຊື້ຢູ່ຊື້ກິນເນາະ. ໂດຍ. ເຕີມນ້ຳມັນຕ່າງໆຫັ້ນແຫຼະເນາະ. ມື້ແລງກໍຊິໄປເອົາຫາກິນເຂົ້າກ່ອນ ບັດນີ້ພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າຢູ່. ໂດຍ. ຫາກິນເຂົ້າ. ອັນ ຊິໄປສອນປາຊັ້ນບໍ່? ໂດຍ ໄປສອນປາ. ໂດຍ ເຮົາເມືອແຕ່ຕັດຫຍ້າກໍປ້ອນລູກເຮົາເຂົ້າ ອາບນ້ຳຮຽບຮ້ອຍກໍເຮົາໄປອີກ. ໄປສອນອີກ. ໄປເນາະ ແລະ ຫາຢູ່ຫາກິນເນາະ ກໍ ໂດຍ ລະມັດລະວັງເນາະ ການໃຊ້ຊີວິດ ຢູ່ໃນຫ້ວຍນີ້ບໍ່? ໂດຍ ສອນຢູ່ນຳຫ້ວຍ. ມັນກໍມີບໍ່ປານະ? ມີ. ໃສນ້ອງນ້ອຍຢູ່ໃສນະ? ເອົານຳເອື້ອຍເອົາລະ ຢູ່ນຳເອື້ອຍ. ນີ້ວ່າອັນສຽງໄຫ້ນີ້ບໍ່ແມ່ນບໍ່ ໃຜນີ້? ແມ່ນລະ ລູກເຮົາລະໄຫ້. ໄຫ້ ໄດ້ກິນເຂົ້າບໍ່ຈັກບໍ່? ກິນແລ້ວ. ເອົາ ສາວນ້ອງອອນ ມີແຕ່ວ່າຝາກຂອບມຸກຂອບໃຈທາງອັນ FC ແດ່ເນາະ. ໂດຍ ເງິນຈຳນວນນີ້ແຫຼະເດີ ຢູ່ຫຼວງນ້ຳທາ 100,000 ກີບເນາະ ອວຍພອນອວຍໄຊໃຫ້ເພິ່ນແດ່ເນາະ. ຂອບຄຸນຂອບບຸນຫຼາຍໆເດີ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ເທວະດາຮັກແພງຫຼາຍ ຢ່າເຈັບຢ່າຈົນ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ໂຊກໃຫ້ໝານ ຂໍໃຫ້ອາຍຸຍືນຍາວ ແຕ່ນີ້ຕໍ່ໄປເດີ. ສາທຸ ທາງບ່າວຊຽງນຳເດີ. ໂດຍ ຂໍໃຫ້ບ່າວຊຽງໄປໃສໃຫ້ລອດປອດໄພ ຂໍໃຫ້ມີຄົນຮັກຄົນແພງຕະຫຼອດປີຕະຫຼອດໄປ ບ່າວຊຽງເດີ. ຂໍໃຫ້ອາຍຸຍືນຍາວທັງໝົດຄອບຄົວບ່າວຊຽງ ຂໍໃຫ້ຢູ່ດີມີ ໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍເດີ. ສາທຸ. ສາທຸ ໂດຍ ໄປ ນັ້ນແຫຼະ ບັດນີ້ພີ່ນ້ອງເອີຍ ກໍວ່າກັນ ດຽວມາຢ້ຽມຢາມຖາມຂ່າວໃໝ່ເດີນ້ອງອອນເດີ. ຫາຢູ່ຫາກິນບັດນີ້ເນາະ. ໂອເຄ ໄປເນາະ. ໂອ້ ພີ່ນ້ອງເອີຍເນາະ. ເອົາ ກະສຳລັບທາງເຂດໜອງຫ້າງເນາະ ພູດຄຸຍກັບທາງຜົວລາວມື້ວານນີ້ກະວ່າ ມື້ອື່ນບໍ່ ລາວວ່າຊິໄປຮັບທາງເມຍລາວມາ ຢູ່ບ້ານປ່າໄລ່ພຸ້ນ ພີ່ນ້ອງເອີຍເນາະ. ຕາມທີ່ພູດຄຸຍມື້ວານນີ້ ຫຼືວ່າທາງນ້ອງເພິ່ນອາດຈະມີການປ່ຽນແປງ ຫຼືວ່າຈັ່ງໃດກະເບິ່ງນຳກັນຫັ້ນແຫຼະ ພີ່ນ້ອງເນາະ ຕິດຕາມເບິ່ງນຳກັນ. ເອົາ ໄປເດີນ້ອງເດີ. ໂອເຄ ເນາະ ສຳລັບມັນຄືແຕກໄປແນວນີ້ນີ້. ໄປ ໂອເຄເນາະ ພີ່ນ້ອງເນາະ ຂໍຕົວເດີນທາງຫາຢູ່ຫາກິນເຂົ້າກ່ອນບາດນີ້ ພີ່ນ້ອງເນາະ. ດຽວຈັ່ງພຸ້ນລະ ໂອກາດໜ້າ ລອບໜ້າຈັ່ງມາຢ້ຽມຢາມຖາມຂ່າວລາວໃໝ່ເນາະ. ເອົາ ຂອບມົກຂອບໃຈ ຂອບບຸນຂອບຄຸນ FC ເນາະ ຫຼວງນ້ຳທາເນາະ ທີ່ໄດ້ມີນ້ຳຈິດນ້ຳໃຈແບ່ງຊ່ອຍເຫຼືອທາງນ້ອງອອນເນາະ. ນີ້ແຫຼະບ້ານເຮືອນຊານຂອງລາວ ຢູ່ນຳກັນຫ້າຄົນເນາະ ລູກສີ່ຄົນ ຫ້າທັງແມ່ ມີແຕ່ຜູ້ຍິງອ່ອຍຕ້ອຍເລີຍພີ່ນ້ອງ ມີຜູ້ຍິງຫ້າຄົນ. ຜົວນັ້ນເພິ່ນບຳບັດຢູ່ຄຸກພຸ້ນແຫຼະພີ່ນ້ອງເນາະ ຈັກຍາມໃດລະຊິໄດ້ອອກມາ. ຕອນນີ້ກໍຢູ່ຫາຢູ່ຫາກິນ ສີ່ແມ່ລູກຫ້າເນາະ. ໄປ ຈັ່ງໃດກໍສູ້ໆເນາະ ຂອບມຸກຂອບໃຈທາງ FC ຫຼາຍໆເນາະ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ວຽກງານການສ້າງທຸລະກິດກໍຂໍໃຫ້ປະສົບຄວາມສຳເລັດ ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ ການຄ້າການຂາຍ. ເອົາ ແລະ ພົບເຈີກັນໃນຄລິບໜ້າ ຄລິບນີ້ພໍ່ນ້ອງປຽວລາໄປກ່ອນ ບາຍບາຍເດີພີ່ນ້ອງເນາະ ສະບາຍດີ.